ສະບາຍດີ ມື້ນີ້ກໍອອກມາເດີນປ່າເນາະ ມາກັບອ້າຍໆນ້ອງໆເນາະ. ມື້ນີ້ກໍຊິໄປເຮັດ ເປົ້າໝາຍຫຼັກກໍຄືໄປເຮັດຮົ້ວເນາະ ເຮັດຮົ້ວຂັງງົວຄວາຍເນາະ. ມື້ນີ້ກໍໄປນຳກັນສີ່ຫ້າຄົນເນາະ ຫົກຄົນເນາະ ຢູ່ນຳກັນຕອນນີ້ສີ່ຄົນເນາະ. ມາຮອດນຳ ກໍພາກັນນັ່ງພັກຜ່ອນເນາະ. ກໍຍັງອີກສອງຄົນເນາະ ທີ່ນຳຫຼັງມາ ຍັງບໍ່ຮອດເທື່ອເນາະ ເຮົາກໍນັ່ງຖ້າຢູ່. ຕອນນີ້ກໍນັ່ງລົມກັນເນາະ ເວົ້າກັນມ່ວນ ມີຄວາມສຸກ ແລ້ວກໍກິນນ້ຳພັກຜ່ອນ ຫາຍເມື່ອຍ ແລ້ວກໍພາກັນມຸງເນາະ. ນີ້ ຕອນນີ້ກໍມາກັນຄົບແລ້ວຫົກຄົນເນາະ ກໍກຳລັງຍ່າງຂຶ້ນພູເນາະ. ເປົ້າໝາຍຫຼັກກໍຊິໄປເຮັດຮົ້ວເນາະ ບໍ່ໃຫ້ງົວລົງມາທາງນີ້ເນາະ ຢ້ານຊິໄປເຂົ້າສວນຢາງເຂົາ ຫຼືວ່າລົງມາແລ້ວຊອກບໍ່ເຫັນເນາະ. ອັນນີ້ກໍຊິເປັນບັນຍາກາດເນາະ ຢູ່ໃນປ່າດົງເຂດນ້ຳຫ້ວຍຜີເນາະ ກໍຊິປະມານນີ້ເນາະ. ບັນຍາກາດດີເນາະ ຝົນຕົກຫາກະເຊົາເນາະ ເມື່ອວານ ມື້ນີ້ໄປອາກາດດີຫຼາຍເນາະ. ທຸກຄົນກໍເມື່ອຍເນາະ ເຮັດວຽກ ແລ້ວກໍຍ່າງຂຶ້ນມາ ຍັງບໍ່ຮອດເປົ້າໝາຍເຮົາເທື່ອເນາະ. ຕອນນີ້ກໍກຳລັງຍ່າງຂຶ້ນໄປ ຄົນທີ່ນຳໄປກ່ອນກໍນຳເນາະ ສ່ວນເຮົານີ້ ໂອ້ ບໍ່ໄຫວແລ້ວເນາະ ຍ່າງໄປພັກໄປເນາະ ຊອກເຫັດໄປນຳເນາະ ເພາະວ່າຊ່ວງນີ້ຝົນຕົກ ໜ້າຊິມີເຫັດຂຶ້ນເນາະ. ອັນນີ້ກໍຍັງບໍ່ເຫັນຈັກດອກເທື່ອເນາະ ເລາະໄປເນາະ. ບັນຍາກາດເຢັນສະບາຍ ຍ່າງໄປເນາະ ຢູ່ນຳກັນຫົກຄົນເນາະ. ນີ້ເຂົາເຈົ້າຂຸດຂີ້ນາຍເນາະ ຍັງມີຮອຍຢູ່ເນາະ ແຕ່ເຮົາກໍຄ່ອຍໆຍ່າງໄປນຳກັນເນາະ. ຖ້າຜູ້ໃດຍັງບໍ່ເຄີຍໄປກໍລອງໄປເນາະ ບ່ອນນີ້ມັນໜ້າຊິມີເຫັດຫຼາຍເນາະ. ບັນຍາກາດກໍດີນີ້ ເບິ່ງດິນນີ້ ປູກເຂົ້າກໍຊິງາມເນາະ ເບິ່ງໄປເບິ່ງມາກໍຄ່ອນຂ້າງອອກແດງດຳເນາະ ດິນ. ອັນນີ້ລະເນາະ ທຳມະຊາດບ້ານຫ້ວຍທອງເຮົາ ສວຍງາມເນາະ ໄດ້ເລາະໄດ້ຫຼິ້ນປ່າ ບັນຍາກາດກໍສົດໃສເນາະ ສົດຊື່ນ. ອັນນີ້ກໍມີນ້ອງໝາໄປນຳໂຕໜຶ່ງເນາະ. ຖ້າຫາກຜູ້ໃດຍັງບໍ່ເຄີຍໄປກໍລອງມາເນາະ ທາງນີ້ອາກາດມັນຊິດີເນາະ. ອັນນີ້ກໍເປັນບັນຍາກາດເນາະ. ອັນນີ້ຄືດອຍທີ່ເຮົາຂຶ້ນມາທາງນ້ຳປູເນາະ. ຖ້າຜູ້ໃດຂຶ້ນມາທາງນີ້ກໍຊິຮູ້ເນາະ. ຄົນບ້ານຫ້ວຍທອງກໍໜ້າຊິຮູ້ກັນຫຼາຍເນາະ. ອັນນີ້ຄືບັນຍາກາດເນາະ ຮອດເປົ້າໝາຍຂອງເຮົາແລ້ວເນາະ. ຢູ່ທາງເທິງໜ້ອຍໜຶ່ງກໍຊິຮອດເປົ້າໝາຍທີ່ເຮົາຈະໄດ້ຈຸດພັກເນາະ ເຮັດຮົ້ວ ລ້ອມຮົ້ວເນາະ. ຕອນນີ້ກໍພາກັນຍ່າງຂຶ້ນເລື້ອຍໆເນາະ. ຕອນນີ້ກໍໄດ້ແຕ່ຈັບໂທລະສັບຖ່າຍເນາະ ຊົມວິວໄປນຳເນາະ. ບັນຍາກາດດີງາມເນາະ ປ່າໄມ້ຂຽວສະອອນເນາະ ເໝາະໃນການເອົາງົວມາປ່ອຍໃນປ່າແບບນີ້ເນາະ. ຫຍ້າກໍງາມໆເນາະ ຖ້າປ່ອຍໄວ້ກໍຊິຕຸ້ຍຊິພີເນາະ ງາມ ອອກລູກແຜ່ລູກເນາະ. ອັນນີ້ກໍຍັງມີຄົນໄປຂຸດຈີນາຍແຖວນີ້ຢູ່ເນາະ ນີ້ ຍັງມີຮອຍການຂຸດຈີນາຍ. ຊ່ວງນີ້ກໍອາກາດດີແດ່ເນາະ ໄປກໍມີຄວາມສຸກ. ວັນນີ້ມາຮອດເປົ້າໝາຍເນາະ ເຮົາກໍຊິເຮັດບ່ອນນີ້ແຫຼະເນາະ. ເຮົາກໍລ້ອມທາງນີ້ລົງໄປຮອດຕາຝັ່ງເນາະ ແລ້ວກໍແລ້ວລະ.